ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ນາງ ລີ ວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 15 ຫາ 17 ກໍລະກົດ 2026 ຢ່າງເປັນທາງການ. ວັນທີ 15 ກໍລະກົດ 2026 ໄດ້ຈັດກອງປະຊຸມພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍສະຫາຍ ນາງ ລີ ວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳພາໂດຍສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ກອງປະຊຸມພົບປະຄັ້ງນີ້ ທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບລວມການພັດທະນາເສດຖະກິດສັງຄົມຂອງຕົນໂດຍສັງເຂບ ແລະ ຕີລາຄາຜົນສຳເລັດການຈັດຕັ້ງປະຕິບັດສັນຍາຮ່ວມມືລະຫວ່າງສອງອົງການທີ່ໄດ້ລົງນາມໃນປີ 2022 ເປັນຕົ້ນແມ່ນ ສອງຝ່າຍໄດ້ສືບຕໍ່ຮັກສາການຢ້ຽມຢາມພົບປະ ແລະ ການເຮັດວຽກຮ່ວມກັນຂອງຄະນະຜູ້ແທນຂັ້ນສູງ ແລະ ວິຊາການຢ່າງສະໝ່ຳສະເໝີ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ. ການຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຂອງຄະນະຜູ້ແທນຂັ້ນສູງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນທ້າຍປີ 2025. ນອກຈາກນັ້ນ, ໃນໂອກາດເຂົ້າຮ່ວມກອງປະຊຸມລະດັບພາກພື້ນ ແລະ ສາກົນ, ຄະນະຜູ້ແທນຂອງສອງຝ່າຍຍັງໄດ້ພົບປະແລກປ່ຽນຂໍ້ມູນ ແລະ ປຶກສາຫາລືວຽກງານເປັນປະຈຳ, ເຊິ່ງໄດ້ປະກອບສ່ວນສຳຄັນໃນການເສີມສ້າງຄວາມໄວ້ເນື້ອເຊື່ອໃຈ, ຄວາມສາມັກຄີ ແລະ ຍົກລະດັບການຮ່ວມມືລະຫວ່າງສອງອົງການໃຫ້ນັບມື້ເລິກເຊິ່ງ ແລະ ມີປະສິດທິຜົນຍິ່ງຂຶ້ນ. ດ້ານວິຊາການ, ສອງຝ່າຍໄດ້ແລກປ່ຽນບົດຮຽນວິຊາຊີບ, ຮ່ວມຄົ້ນຄວ້າ ແລະ ປະສານງານດ້ານການຮ່ວມມືທາງອາຍາ, ການສົ່ງຜູ້ຮ້າຍຂ້າມແດນ ແລະ ການຊ່ວຍເຫຼືອທາງອາຍາ. ພ້ອມກັນນັ້ນ, ຝ່າຍຫວຽດນາມຍັງໄດ້ໃຫ້ການສະໜັບສະໜູນດ້ານການບຳລຸງສ້າງ ແລະ ຝຶກອົບຮົມພະນັກງານ, ເຊິ່ງໄດ້ຊ່ວຍຍົກສູງຄວາມຮູ້, ທັກສະວິຊາຊີບ ແລະ ຄວາມສາມາດໃນການປະຕິບັດໜ້າທີ່ຂອງພະນັກງານໄອຍະການລາວໃຫ້ດີຂຶ້ນ. ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສືບຕໍ່ໃຫ້ການຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການບຳລຸງສ້າງ ແລະ ຝຶກອົບຮົມພະນັກງານໄອຍະການຢ່າງຕໍ່ເນື່ອງ, ເຊິ່ງເປັນການລົງທຶນດ້ານຊັບພະຍາກອນມະນຸດທີ່ມີຄຸນຄ່າ ແລະ ໄດ້ສ້າງຜົນປະໂຫຍດອັນຍາວນານໃຫ້ແກ່ການພັດທະນາວຽກງານໄອຍະການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດ້ານການປະສານງານຕາມແນວຊາຍແດນ, ອົງການໄອຍະການຂອງບັນດາແຂວງທີ່ມີຊາຍແດນຕິດຈອດກັນ ໄດ້ຮັກສາພົວພັນ ແລະ ປະສານງານຢ່າງໃກ້ຊິດ, ແລກປ່ຽນຂໍ້ມູນ, ປຶກສາຫາລື ແລະ ຮ່ວມກັນແກ້ໄຂບັນຫາຕົວຈິງຕາມແນວຊາຍແດນ. ການຮ່ວມມືນີ້ໄດ້ປະກອບສ່ວນໃນການແກ້ໄຂຄະດີຂ້າມຊາດ, ການຮ່ວມມືທາງອາຍາ ແລະ ການຕ້ານອາຊະຍາກຳຕາມແນວຊາຍແດນ ດຳເນີນໄປຢ່າງວ່ອງໄວ, ຖືກຕ້ອງ ແລະ ມີປະສິດທິຜົນ. ຈາກນັ້ນຍັງໄດ້ລົງນາມແຜນການຮ່ວມມືລະຫວ່າງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະປີ 2026 ຫາ 2028 ເຊິ່ງໃຫ້ກຽດລົງນາມໂດຍສະຫາຍ ນາງ ລີ ວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ.